ສົມເດັດເຈົ້າມະຫາອຸປະລາດ ບຸນຄົງ ຜູ້ກອບກູ້ແຜ່ນດິນໄຊຍະບູລີຈາກສະຫຍາມ. ສົມເດັດເຈົ້າມະຫາອຸປະລາດ ບຸນຄົງ ເກີດເມື່ອເດືອນກໍລະກົດ ປີ 1857 ເປັນພະລາຊະໂອລົດໃນສົມເດັດເຈົ້າມະຫາອຸປະລາດ ສຸວັນນະພົມມາ. ສົມເດັດເຈົ້າມະຫາອຸປະລາດ ເປັນພະລາຊະບິດາຂອງສົມເດັດເຈົ້າມະຫາອຸປະລາດ ເພັດຊະລາດ, ສະເດັດເຈົ້າສຸວັນນະພົມມາ ນາຍົກລັດຖະມົນຕີຄົນສຸດທ້າຍຂອງລາຊະອານາຈັກລາວ ແລະ ສະເດັດເຈົ້າສຸພານຸວົງ ຜູ້ນຳການປະຕິວັດແຫ່ງ ສປປ ລາວ. ສົມເດັດເຈົ້າມະຫາອຸປະລາດ ບຸນຄົງ ໄດ້ຮັບພະລາຊະທານບັນດາສັກເປັນສົມເດັດເຈົ້າມະຫາອຸປະລາດ ຮອງເຈົ້າຊີວິດ ຫຼື ເຈົ້າຊີວິດວັງນາ ຈາກສົມເດັດເຈົ້າມະຫາຊີວິດ ສັກກະລິນ ເຈົ້າຊີວິດອົງທີ 11 ຂອງອານາຈັກຫຼວງພະບາງ. ການທີ່ໄດ້ດຳລົງຕຳແໜ່ງເປັນເຈົ້າມະຫາອຸປະລາດ ຕັ້ງແຕ່ປີ 1889 ຫາ 1920 ເປັນເວລາ 31 ປີ. ຜົນງານໃນຊ່ວງທີ່ພະອົງເປັນເຈົ້າມະຫາອຸປະລາດ ກໍຄືການກອບກູ້ແຜ່ນດິນໄຊຍະບູລີຈາກສະຫຍາມ. ຫຼັງຈາກຝຣັ່ງສະຫຍາມເຊັນສັນຍາຕັດແບ່ງດິນລາວອອກເປັນສອງຝັ່ງ, ຝັ່ງຊ້າຍແມ່ນຂຶ້ນກັບຝຣັ່ງເສດ, ຝັ່ງຂວາແມ່ນຂຶ້ນກັບສະຫຍາມ. ໃນວັນທີ 3 ຕຸລາ 1893 ການກະທຳດັ່ງກ່າວເປັນການບໍ່ພໍໃຈຢ່າງຍິ່ງຕໍ່ເຈົ້າມະຫາອຸປະລາດ. ໃນວັນທີ 12 ພະຈິກ 1893 ເຈົ້າມະຫາອຸປະລາດ ບຸນຄົງ ໄດ້ຂຽນຈົດໝາຍເຖິງ ໂອກຸດ ປາວີ ຜູ້ສຳເລັດລາຊະການແຜ່ນດິນອິນໂດຈີນ ວ່າແຜ່ນດິນລາວແມ່ນເຈົ້າຟ້າງຸ່ມເປັນຜູ້ຈັດເຂດແດນໃຫ້ແລ້ວ, ພວກເຈົ້າຊິມາຈັດແຈງແຜ່ນດິນລາວເອງບໍ່ໄດ້. ໂອກຸດ ປາວີ ໄດ້ຕອບວ່າ ຖ້າທ່ານບໍ່ຍິນຍອມ ກໍຂໍເຊີນໄປໄລ່ສະຫຍາມໜີເອົາເອງ. ເມື່ອເປັນເຊັ່ນນີ້ ສົມເດັດເຈົ້າສັກກະລິນ ອອກພະລາຊະດຳລັດໃຫ້ເຈົ້າມະຫາອຸປະລາດ ບຸນຄົງ ນຳທັບໄປຕີຂັບໄລ່ສະຫຍາມອອກຈາກແຜ່ນດິນແຂວງໄຊຍະບູລີ. ຫຼັງຈາກຂັບໄລ່ສະຫຍາມອອກຈາກແຂວງໄຊຍະບູລີສຳເລັດ, ພະອົງໄດ້ແຕ່ງຕັ້ງພະຍາສຸໂພເປັນເຈົ້າເມືອງປາກລາຍ, ເຈົ້າອຸ່ນແກ້ວເປັນເຈົ້າເມືອງໄຊຍະບູລີ, ພະຍາສີນໍລະຄຸດເປັນເຈົ້າເມືອງຫົງສາ ແລະ ບັນດາເມືອງອື່ນໆທີ່ຢູ່ໃນແຂວງໄຊຍະບູລີ. ພະອົງໄດ້ນຳທັບຕີຂັບໄລ່ສະຫຍາມຈົນສຳເລັດໃນປີ 1895. ຫຼັງຈາກການຕີຂັບໄລ່ສະຫຍາມສຳເລັດແລ້ວ, ພະອົງກໍສະເດັດກັບຫຼວງພະບາງ. ເມື່ອສະເດັດເຖິງພະບໍລົມມະຫາລາຊະວັງ, ພະອົງໄດ້ຂຽນພະລາຊະສານໄປເຖິງເຈົ້າຍຸຕິທຳມະທອນ, ພະລາຊະບິດາເຈົ້າບຸນອຸ້ມ, ເຈົ້າຜູ້ຄອງນະຄອນຈຳປາສັກໃນຂະນະນັ້ນ, ໃຫ້ລວມດິນແດນເມືອງຈຳປາສັກເກົ່າຄືນດ້ວຍກັນ ແລະ ໃນທີ່ສຸດ ການທ້ອນໂຮມແຜ່ນດິນຈຳປາສັກຂອງເຈົ້າຍຸຕິທຳມະທອນກໍສຳເລັດ ໂດຍການໜູນຫຼັງຊ່ວຍເຫຼືອຈາກຝຣັ່ງເສດ. ຜົນງານໃຫຍ່ທີ່ສົມເດັດເຈົ້າມະຫາອຸປະລາດ ບຸນຄົງ ຊົງສ້າງໄວ້ໃຫ້ພວກເຮົາ, ພວກເຮົາຄວນຈື່ຈຳ ແລະ ເກັບເປັນບົດຮຽນໄວ້ໃນໃຈພວກເຮົາຕະຫຼອດໄປ. ຂໍຂອບໃຈທຸກທ່ານທີ່ເຂົ້າມາຮັບຊົມ ຮັບຟັງ. ຖ້າທ່ານຖືກໃຈ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ ແລະ ກົດກະດິ່ງໃຫ້ພວກເຮົາ ເພື່ອເປັນກຳລັງໃຈພວກເຮົາອອກມາເລົ່າເລື່ອງກ່ຽວກັບປະຫວັດສາດລາວໃຫ້ທຸກທ່ານໄດ້ຟັງ. ຂໍຂອບໃຈ. ສົມເດັດເຈົ້າມະຫາ